ໄມ້ ກໍໜໍ່ໄມ້ກໍເປັນບາດນີ້ ສົມວ່າລາວຢາກໄດ້ເມຍຢູ່ໄດ໋ນີ້. ເອົາແລ້ວ ແມ່ນອີ່ຫຼີບໍ່? ແມ່ນບໍ່ໜຸ່ມໂອຍ? ຂ້ອຍເຊື່ອເຕັມທີ່ມື້ກີ້ ຂ້ອຍເຊື່ອເບິດແຮງໜຶ່ງມື້ກີ້ນີ້. ອໍ ໃສ່ຫຍັງແດ່ນີ້ ກໍເກາະແລ້ວນີ້ ຫຼືວ່າກິນໂລດບໍ່? ມັນຍັງກິນບໍ່ໄດ້ແລ້ວ ມັນຂົມຢູ່ເນາະ. ຕົ້ມແລ້ວກໍຫໍ່ ຫໍ່ຄືເຂົ້າປຸ້ນ ຂ້ອຍເຫັນເຂົາເຮັດ. ບໍ່ ທີ່ວ່າເຮັດຫໍ່ສົ້ມໜໍ່ໄມ້ອະ. ເອີ ແຊບເດ້ ສົ້ມໜໍ່ໄມ້ ແຊບເດ້ ຂ້ອຍກໍແຊບ ໄດ້ ຄັກຄືກັນ. ກັດພິກດິບອີກເນາະ ເບິ່ ງ ບໍ່ ຖືວ່າພັນ ສະຫວັດດີ ແລະ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ໝົດສູ່ຜູ້ສູ່ຄົນ ພີ່ນ້ອງເນາະ. ໄປເບິ່ງໜຸ່ມໂອຍເພິ່ນ ພີ່ນ້ອງເນາະ ເພິ່ນເຮັດຫຍັງລະ ພີ່ນ້ອງເອີຍ ໄປ. ສະບາຍດີ ເຮັດຫຍັງນີ້ນະ? ເກາະໜໍ່ໄມ້ ໄອ້ ເກາະໜໍ່ໄມ້ກໍເປັນບາດນີ້ ສົມວ່າລາວຢາກໄດ້ເມຍຢູ່ໄດ໋ນີ້. ເອົາແລ້ວ ແມ່ນອີ່ຫຼີບໍ່? ແມ່ນບໍ່ໜຸ່ມໂອຍ? ຂ້ອຍເຊື່ອເຕັມທີ່ມື້ກີ້ ຂ້ອຍເຊື່ອເບິດແຮງໜຶ່ງມື້ກີ້ນີ້. ອໍ ໃສ່ຫຍັງແດ່ນີ້ ກໍເກາະແລ້ວນີ້ ຫຼືວ່າກິນໂລດບໍ່? ມັນຍັງກິນບໍ່ໄດ້ແລ້ວ ມັນຂົມຢູ່ເນາະ. ຕົ້ມແລ້ວກໍຫໍ່ ຫໍ່ຄືເຂົ້າປຸ້ນ ຂ້ອຍເຫັນເຂົາເຮັດ. ບໍ່ ທີ່ວ່າເຮັດຫໍ່ສົ້ມໜໍ່ໄມ້ອະ. ເອີ ແຊບເດ້ ສົ້ມໜໍ່ໄມ້ ແຊບເດ້ ຂ້ອຍກໍແຊບ ໄດ້ ຄັກຄືກັນ. ກັດພິກດິບອີກເນາະ ເບິ່ງ ບໍ່ ຖືວ່າພັນກັບ ພັນໜໍ່ໄມ້ຄືກັບແທນເສັ້ນເຂົ້າປຸ້ນ ຄັກຄືກັນເດ້. ເຄີຍກິນບໍ່ໜຸ່ມໂອຍ? ຂ້ອຍຍັງບໍ່ເຄີຍກິນ. ເຮັດແຈ່ວຫວານຂຶ້ນມາແລ້ວກໍຕົ້ມໃຫ້ມັນຈືດຫັ້ນນະ. ເຮົາກິນໄປທົ່ວທີບບໍ່ເຈົ້າເນາະ. ບໍ່ ຂ້ອຍເຫັນເຂົາເຮັດ. ເອີ ເຫັນເຂົາເຮັດ. ຄືຊິແຊບຢູ່ເນາະ. ຄືຊິແຊບຢູ່. ກິນໄປທົ່ວທີບໄດ້ເພິ່ນນີ້. ແລ້ວກໍເອົາຜັກມາຫໍ່ຄືພັນເຂົ້າປຸ້ນຫັ້ນນະ. ເນາະໜຸ່ມໂອຍ. ຫໍ່ສົ້ມໜໍ່ໄມ້ ໂອ້ຍ ເອົາລາບຊີ້ນມາປ່ຽນກໍຍັງວ່າ ເອົາເລີຍຂ້ອຍ. ເອົາເນາະ ນີ້ວ່າບໍ່ເອົາ. ເຈົ້າຊິເອົາຫຍັງ ເອົາໜໍ່ໄມ້ບໍ່? ໂອ້ ລາບຊີ້ນ. ເອົາລາບຊີ້ນເດ້. ໂອ້ ຄິດວ່າເອົາໜໍ່ໄມ້ດອກ. ເອົາຫຍັງໄດ້ນີ້? ໂອ້ ລຸ້ນບ້ານກໍໄດ້ຫັ້ນແຫຼະ. ນັ້ນແຫຼະ. ເອີ ເອົາເລີຍ. ໃຜໄປຫາໜໍ່ໄມ້ມາເຜົານະ? ບ່າວລາວ. ບ່າວລາວຫາມາໃຫ້. ເອົາເລີຍ ລາວຊື້ເອົາຕະຫຼາດຈັກບໍ່? ແມ່ນບໍ່? ຫານຳຕະຫຼາດບໍ່? ຫານຳຕະຫຼາດ ໜ້າຈະ ເອົາມາຜັກ. ເອີ ໃຄຢູ່ດອກ ເຮັດກິນເປັນ ເພາະແບບນີ້ຄັນແມ່ນມີລູກມີເມຍກໍເຮັດສູ່ລູກສູ່ເມຍກິນໄດ້ແລ້ວ. ຄັກແລ້ວເນາະ ຜ່ານແລ້ວເນາະ. ຜ່ານແລ້ວຕອນນີ້ ຫຼືວ່າເຮັດແຕ່ບາດດຽວໄດ້ບໍ່? ບັດໄດ້ເມຍແລ້ວ ປະໃຫ້ເມຍເຮັດບໍ່? ເອີ ແນວແຫຼະ. ມອບໜ້າທີ່ບໍ່ບັດນີ້? ມອບກຳມະສິດໃຫ້ລູກໃຫ້ເມຍ. ມັນກໍບໍ່ແມ່ນໜ້າທີ່ເຮົາແລ້ວເນາະ ເນາະ. ໜ້າທີ່ເຮົາກໍຄືວ່າ ເອີ ຫາລູກເຮັດວຽກຫັ້ນແຫຼະ. ເຮັດວຽກ. ເຮັດຫຍັງລູກ? ຖາມໄປໂລດວ່າເຈົ້າເນາະ. ຫາເງິນໄດ້ຕິ. ແມ່ນ ຕົວໃດມັນຊິໄດ້ເງິນກໍໄປເຮັດແລ້ວ. ເອີ ແນວນັ້ນໃດ ໂດຍ. ເອີ ຄັນຂະຫຍັນແບບນີ້ກໍດີຄືກັນ. ຕອນໃດຄືກັນ ຕອນນີ້ກໍຄືກັນແຫຼະ ຄັນວ່າມັນມີວຽກໃຫ້ເຮັດເນາະ ໄປ. ບໍ່ວ່າລັບໜ້າ ຫຼື ລັບຫຼັງບໍ່ ຂະຫຍັນຄືກັນເບິດ. ຂະຫຍັນຄືເກົ່າ. ໂອ້ຍ ຊື້ໃຫ້ກັນໄດ້ກວ່າເຮີ້ຍ ເນາະ. ຊື້ໃຫ້ແຕ່ເທິງໆນີ້ຕິ. ເອີ ຊື້ໃຫ້ແຕ່ເທິງໆ ທາງລ່າງບໍ່ຊື້ໃຫ້. ຊື້ຫຍັງ ຊື້ຫຍັງ? ຮະ? ເອີ ຊື້ຫຍັງລະວະ? ຖາມຊື້ຫຍັງລະວະ? ຊື້ໃຫ້ແດ່ນະລະວະ? ເອີ ມັນບໍ່ແຂງບໍ່ນ້ອງໂອຍ? ກິນອັນນີ້ກໍແຊບຄືກັນນະ ຄັນໂຕອັນນັ້ນນະ. ນ້ອງໂອຍເຮັດເປັນອີ່ຫຼີ ໃຊ້ກະໄມ້ຕະຂຽບພຸ້ນ ລູກໜ້າ ລູກໜ້າພຸ້ນໃດ໋. ເອົາແລ້ວ ໄປຍິງປາມາແລ້ວຕິ? ຍັງ. ເອົາໄປຍິງຈັ່ງໃດອັນນີ້ນະ? ນີ້ ນີ້ ຍິງໜໍ່ໄມ້ນີ້. ເອີຍ ໂອ້. ເອີ ໂອເຄ ໂອເຄ ເອົາໃຫ້ດອກ. ເອີ ຢາວໃຫ້ດອກ ຢາວໃຫ້ດອກ. ຫຍັງແດ່ນີ້ ຫາດິ ໜຸ່ມໂອຍໄປ. ນີ້ແຫຼະພີ່ນ້ອງເອີຍ ກໍຊິເຮັດແທນໜຸ່ມໂອຍກັນ. ລາວໃຫ້ຂ້ອຍເຮັດແທນພີ່ນ້ອງເອີຍ ລາວຍັງໄປຍິງໄມ້. ເວົ້າໄປໂລດແນວໃດ ກໍເຈົ້າວ່າຍື່ນໄມ້ວົງກົບໃຫ້ເພິ່ນກ່ອນວ່າ ວ່າຂູດແທນແດ່ເດີຜູ້ ລາວໄປຍື່ນໄມ້ວົງກົບພີ່ນ້ອງເອີຍ. ລາວໃຫ້ບ່າວຈ້ອຍເຮັດແທນສັກໜ້ອຍໜຶ່ງ. ບ່າວຈ້ອຍເຮັດບໍ່ໄດ້ເປັນນະໂວ້ຍ ຊິກິນໄດ້ຢູ່ບໍ່ນີ້? ບໍ່ ມັນສັ່ນ ຂ້ອຍລືມໄປຕັດນະ. ຮະ? ໄວ້ ນ້ຳມັນກໍໄດ້ບາດນີ້. ເອົ້າ ໜໍ່ໄມ້ດິນ. ຍອມແລ້ວນີ້. ເຈົ້າຊິລາບກິນບໍ່ໜໍ່ໄມ້ນີ້ ເຮັດແນວໃດກິນ? ຊຸບ. ເອີ ນີ້ແຫຼະພີ່ນ້ອງ ໜຸ່ມໂອ້ຍໃຫ້ຂ້ອຍເຮັດຖ້ານີ້. ຂອບຄຸນຄັບ ຂອບຄຸນ. ໃຫ້ໜຸ່ມໂອ້ຍເຮັດດອກຂອງເພິ່ນພີ່ນ້ອງເອີຍ ຈັກໜ້ອຍຊິວ່າ ອັນນັ້ນ ຂ້ອຍເຮັດແທນເຈົ້າເລີຍເດ້ ແຕ່ວ່າບໍ່ໝົດດອກ. ຂອບໃຈ ຂອບໃຈ. ກິນນ້ຳກ່ອນບໍ່ບັດນີ້? ໜຸ່ມໂອ້ຍກິນນ້ຳ. ເປັນຈັ່ງໃດ ແຊບບໍ່? ມັນກໍບໍ່ແຊບເລີຍວ່າ ນ້ຳຫຼາຍເນາະ. ເອີ ຖືວ່າແຊບ. ເຖິງປານໃດຊິເຈາະນ້ຳນີ້? ມື້ອື່ນ ມື້ອື່ນ. ເຈາະບ່ອນໃດນີ້ຄິດວ່ານີ້? ດ້ານໜ້າພຸ້ນບໍ່? ເອີ. ເຈາະດ້ານໜ້າພີ່ນ້ອງເອີຍເນາະ. ຍັງບໍ່ລົງແພດ. ຢ່າເວົ້ານຳເຂົານະ ເວົ້ານຳຂ້ອຍນີ້ ຂ້ອຍຖ່າຍຄລິບຢູ່ນີ້. ມາ ເຈົ້າຊິເຮັດແນວໃດນີ້? ເອົາ ຊຸບ ຊຸບ ໂດຍ ຊຸບກິນ. ໃສ່ໝາກພິກຫຼາຍໆບໍ່? ບໍ່ໄດ້ໃສ່ ຊ່ຳກິນໄດ້ແລ້ວ. ເຮົາແບບວ່າຈູດຈາດແບບເຜັດໆຈັກໜ້ອຍໜຶ່ງ. ກິນເຜັດບໍ່ໄດ້ບໍ່? ກິນໄດ້ຢູ່ ບໍ່ມັກເຜັດປານໃດ. ບໍ່ມັກເຜັດປານໃດ. ໂດຍ ກິນໄດ້ຢູ່ແຕ່ບໍ່ມັກເຜັດເນາະ ຄືວ່າແຫຼະເນາະ. ໂອ້ຍ ບໍ່ມັກເຜັດ. ແຕ່ເກົ່າກໍເຮັດກິນເອງແບບນີ້ບໍ່? ເອີ ເຮັດກິນເອງໄປເລື້ອຍໆເນາະ ພໍລ້ຽງຕົວເອງລອດຢູ່ພີ່ນ້ອງເອີຍ. ໜຸ່ມໂອຍນີ້ລາວກໍຮູ້ຈັກເຮັດ. ຊ່ວງນີ້ບໍ່ໄດ້ໄປກ້ານໄປເຍືອງຫຍັງບໍ່? ບໍ່. ເປັນແນວໃດ ບໍ່ຈັກທາງໄປບໍ່? ຮູ້ຢູ່ ມັນໜັງນັ້ນແຫຼະ. ຈັກຊິໄປເຍືອງຫຍັງເດ້. ລາວແຕ່ເກົ່າໄດ້ຊະ ແຕ່ເກົ່າໄປເຍືອງຫຍັງຊະ? ຮະ? ຈັກ ໄປຫຼິ້ນກັບຫົວລະນະແຕ່ເກົ່າ. ເອີ ກະໄດ້ຢູ່ບໍ່ລະມານະ? ໄດ້ ກະພໍໄດ້ກິນນີ້ແຫຼະເນາະ ວ່າຊິໄດ້ຫຼວງໄດ້ຫຼາຍກໍບໍ່ໄດ້ເນາະ ກະພໍແບບວ່າບໍ່ຂາດກັບເຂົ້າໃນເຮືອນເນາະ ດຳຄາບນີ້ແຫຼ້ວ. ໄປກະແຈ້ງບໍ່ໄປ ຫຼືວ່າ ແຈ້ງ ແຕ່ລະ ມັນແລ້ວແຕ່ວ່າມື້ໃດເຮົາໄປ ໄປຄ່ຳ ຫຼືວ່າໄປເດິກເນາະ. ໂດຍ ຖ້າມື້ໃດເດິກແດ່ກະ ຫ້ວຍ ກ້ານໄປກ້ານມາກະຈົນແຈ້ງພຸ້ນແຫຼ້ວ. ຄັບ ໜຸ່ມໂອຍນີ້ກໍໄດ້ ເຮັດກໍເປັນຈະພໍດອກ. ລາວຍັງມີແຕ່ FC ບອກໜຸ່ມໂອຍນີ້ ໂອ້ ຫຼໍ່ໄດ໋ແນວນີ້ ໄດ້ເຮືອນງາມແມ່ນບໍ່? ຫຼໍ່ອີ່ຫຼີບໍ່ເຈົ້ານະ? ເອີ ກໍຂ້ອຍວ່າທີ່ເຂົາບອກນີ້ຂ້ອຍລະຄຸມນະ. ປາດ ມີແຕ່ເຈົ້າແຫຼະນ້ອງຄຸມແຖວນີ້ນະ. ແມ່ນ. ຫຼໍ່ຈິງໆ ພີ່ນ້ອງເອີຍ. ນາຍອງນະ ບ່າວຈ້ອຍ. ນີ້ແຫຼະເນາະ ເອົາໄປຕົ້ມກ່ອນບໍ່ບັດນີ້ນະ? ແມ່ນ. ໄປຕົ້ມຈັກນ້ຳໜຶ່ງບໍ່? ຕົ້ມມັນຈືດແຫຼະ. ອໍ ຕົ້ມມັນກໍຫຼາຍນ້ຳເຕີບເດ້ ເພື່ອມັນຊິຈືດນີ້. ໝົດບໍ່ກິນຜູ້ດຽວນະ? ບໍ່ໝົດດອກ. ຊຸບໃສ່ຫຍັງແດ່? ໃສ່ຜັກບົ່ວຜັກຫອມເນາະ. ເອີ ຊຸບກິນພີ່ນ້ອງເອີຍ ໄປຕົ້ມໜຶ້ງເຂົ້າກິນຮ້ອນໆເນາະ. ແຊບໂລດແລ້ວ ໜຸ່ມໂອຍໃສ່ແປ້ງນົວຫຼາຍໆເນາະ. ເອົາແລ້ວ ອີຫຍັງແລ້ວ ເພິ່ນເວົ້າອີຫຍັງ? ໄລ່ງົວ. ບໍ່ທຳມະດາພີ່ນ້ອງເອີຍ. ນີ້ເຮົາກໍມາອັບເດດນ້ອງເພິ່ນເນາະ ເລື່ອງເຮືອນເລື່ອງຊານນີ້ກໍຖືວ່າເຮືອນງາມເດ້ໜຸ່ມໂອຍ ສຸດຍອດເນາະ. ໄປແລ້ວ 70% ເດ້ນີ້. ບໍ່? ຮະ? ໄປແລ້ວ 70 ບໍ່? ແມ່ ບ່າວຈ້ອຍວ່າງາມຢູ່ບໍ່ ບ່າວຈ້ອຍ? ຫຍັງ? ເຮືອນ. ງາມ. ງາມບໍ່? ເຈົ້າວ່າບໍ່ງາມບໍ່ຊະ? ມາໂຕ ຜູ້ໃດຊິກ້າເວົ້າວ່າມັນບໍ່ງາມ. ນັ້ນແຫຼະ ຂ້ອຍຍັງວ່າງາມ ແລ້ວຄັນເຈົ້າວ່າບໍ່ງາມແລ້ວ ຂ້ອຍຊິໃຫ້ຊ່າງຮື້ເນາະ. ຄັນເຈົ້າເວົ້າ ຂ້ອຍເວົ້ານີ້ງາມໃດ໋. ໄປເບິ່ງໜຸ່ມໂອຍກ່ອນ. ເອີ ກະສົມຊ່ຳນີ້ແຫຼະ ເຮືອນເຮົາງາມຊ່ຳໃດ. ຊິແກງໃສ່ເຫັດນະ ເຫັດຫຍັງເບິ່ງດູນະ. ເຈົ້າເຄີຍກິນບໍ່ນີ້? ເຄີຍ. ຂ້ອຍບໍ່ກ້າກິນນະ ຂ້ອຍຢ້ານ. ມັນປີ້ງ. ເຫັດໄປຊັ້ນກິນໄປທົ່ວທີບທົ່ວແດນ ແບບວ່າກິນມາປະຈຳບໍ່? ແມ່ນ. ໜຸ່ມໂອກິນປະຈຳ ກິນແຕ່ເຫັດແຕ່ຫອນ. ແຕ່ກີ້ນີ້ກະ ແຕ່ກີ້ໃຜຫາໃຫ້ເຈົ້າກິນ? ໃຜເຮັດໃຫ້ເຈົ້າກິນ? ເຮັດເອງແຫຼະ. ເອີ ເອົ້າ ເຮັດເອງ ໝໍ້ແຫ້ງແກງກະໂປະເອົາມາແຕ່ໃສ? ປະມານ. ໂອ້ ໄປເຮັດກິນຢູ່ພຸ້ນ. ເອີ ກະໄປເຮັດວຽກຊ່ອຍເພິ່ນເນາະ. ຄັນເວລາເຮົາບໍ່ມີວຽກ ເຮົາກໍໄປເຮັດຊ່ອຍເພິ່ນ ຄືວ່າໄປຊ່ອຍເພິ່ນ ພໍໄດ້ກິນເຂົ້າແຕ່ກີ້ຫັ້ນເນາະ. ເອີ ຂ້ອຍຄິດວ່າເຈົ້າຢູ່ຈັ່ງໃດ ຈະໄປຈັ່ງໃດ ຄືບໍ່ມີເຮືອນ ໃນເຮືອນຄືບໍ່ມີຖ້ວຍບໍ່ມີບ່ວງຫັ້ນນະ. ຂ້ອຍຄິດຢາກຖາມຢູ່ ແຕ່ມັນບໍ່ມີເວລາ. ເອີ ແບບນັ້ນພີ່ນ້ອງເອີຍ ທາງໜຸ່ມໂອຍກໍໄດ້ ເພິ່ນກໍໄປເຮັດວຽກເຮັດງານ. ຂຶ້ນເບິ່ງແລ້ວບໍ່ທາງເຮືອນນະ? ຂຶ້ນເບິ່ງແລ້ວ ຊິໃຫ້ຂຶ້ນເລື້ອຍແທ້. ຂຶ້ນອີກກໍໄດ້ ເປັນຫຍັງ? ລົງມາກີ້ນີ້ ແຕ່ຂ້ອຍບໍ່ໄດ້ຖ່າຍດອກ ຂ້ອຍຂຶ້ນຊື່ໆກີ້ນີ້. ເອົາ ຂຶ້ນໄປຖ່າຍ. ຂ້ອຍຖ່າຍແລ້ວ ຖ່າຍເຊົ້ານີ້. ຕອນນັ້ນຂ້ອຍມາ ຂ້ອຍກໍຂຶ້ນໄປຖ່າຍເຮືອນເຈົ້າກ່ອນ. ໂອ້ ເຮືອນງາມ ໃຜບໍ່ຢາກຂຶ້ນ? ວ້າ ແຕ່ວັນນີ້ກໍຊິໄດ້ເຮັດບັນໄດແລ້ວເນາະ. ແມ່ນ. ເພິ່ນໃສ່ເຊັນແລ້ວກໍໄວ້ອັນນີ້ ບັນໄດ ຄືຊິຂຶ້ນນີ້ກ່ອນ ຍັງເຮັດບັນໄດ ເພາະວ່າເພິ່ນຍັງບໍ່ໄດ້ປູຫ້ອງໜຶ່ງ. ຄັກແລ້ວ ເຮືອນຄັກເຮືອນແນ່ເດ້ພີ່ນ້ອງເອີຍ ເຮືອນດີເດ້. ໃຜຊິໄດ້ເຮືອນຊ່ຳນ້ອງໂອຍເນາະ ລະສອງຊັ້ນ ພື້ນນີ້ກໍຊິປູບໍ່ນີ້ ຄິດວ່າ. ຈັກ ຍັງວ່າບໍ່ ເທພື້ນນີ້. ເອີ ເທພື້ນເທເນາະ. ຊັ້ນບໍ່ເທນີ້ງົວເຂົ້າໄປໄດ້ ບໍ່ເຂົ້າດອກ ເຮັດຮົ້ວເນາະ. ເອີ ຊິເຮັດຮົ້ວນຳບໍ່ນີ້ ຫຼືວ່າແນວໃດ? ໄດ້ຍິນຂ່າວຢູ່ບໍ່? ບໍ່ຈັກ. ຍັງເວົ້າບໍ່ໄດ້ເນາະຕອນນີ້. ໂອ້ຍ ຍັງເວົ້າບໍ່ໄດ້ພີ່ນ້ອງເອີຍ ວ່າຊິເຮັດຮົ້ວບໍ່ ຫຼືວ່າຈັ່ງໃດ. ອັນນີ້ກໍຍັງຟັງເບິ່ງກ່ອນເນາະ. ຖ້າວ່າມີຜູ້ໃຫຍ່ໃຈດີຊ່ອຍມາ ກໍອາດຊິໄດ້ເຮັດກໍມີ ລາງເທື່ອກໍໄດ້ ຫຼືວ່າເພິ່ນຄົບໝົດແລ້ວກໍ ເຮົາກໍບໍ່ຮູ້ຄືກັນພີ່ນ້ອງ. ອັນນີ້ກໍ ຄົບໄປແລ້ວ. ເນາະ. ເພິ່ນບໍ່ຢາກ ແບບວ່າງ່າຍໆ ກໍໃຫ້ຊ່ອຍມາກໍບໍ່ຮັບນະ. ໂດຍ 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 ເພິ່ນຈັດການໝົດທຸກຢ່າງແລ້ວເນາະ. ແມ່ນ. ນີ້ກະເວົ້າຄລິບເລີຍນີ້ ວ່າໄປສົ່ງມາກໍບໍ່ຮັບ. ໃຜຊິສົ່ງມາໃຫ້ຂ້ອຍນະ? ຂ້ອຍກໍຢາກໃຫ້ຄົນສົ່ງມາຊ່ອຍຂ້ອຍຢູ່ເດ້. ໃຫ້ແລ້ວ ບອກເພິ່ນມາຊ່ອຍຂ້ອຍແດ່. ບໍ່ຢອກເນາະ ໂອ້ຍ ບາງຄົນເຮົາບໍ່ໄດ້ເວົ້າກໍບໍ່ໄດ້ຫົວເນາະ ເວົ້າຫຼິ້ນເວົ້າຫົວກັນ ພີ່ນ້ອງເອີຍ. ນີ້ແຫຼະທາງໜຸ່ມໂອຍກໍໄດ້ ແຕ່ເຈົ້າໃຊ້ນ້ຳໃນໃສພຸ້ນ ເບີນ້ອງແຕບໍ່? ຕອນນີ້ຍັງໃຊ້ນ້ຳຢູ່ພຸ້ນຢູ່ເນາະ ອາບນ້ຳຢູ່ພຸ້ນ ໃຊ້ຢູ່ພຸ້ນ. ມື້ນີ້ກໍບໍ່ແຊງກໍມາທາງສ້າງຫັ້ນ. ກໍໄດ້ເປັນຂອງຕົວເອງ ຄັກແລ້ວບາດນີ້ ກໍຊ່ຳຊິອາບ ຄະແລມຮັກສາມັນ ງົວພານຫັກເຄິ່ງເດ້ ໜຸ່ມໂອຍເອີຍ. ນີ້ແຫຼະພີ່ນ້ອງເອີຍ ທາງໜຸ່ມໂອຍ ຄັນມືເດ້ຄືຈັ່ງຖືກ. ສະບາຍດີ ສະບາຍດີ. ນີ້ແຫຼະພີ່ນ້ອງເອີຍ ກິນເຂົ້າກັບເພິ່ນເດີມື້ນີ້. ຄືຢ່າບອກນະວ່າຍັງບໍ່ໄດ້ກິນ. ເອົ້າ ສະບາຍດີທຸກຄົນ. ສະບາຍດີ ສະບາຍດີ ສະບາຍດີ. ຖາມລາວ ລາວລືມແຫຼະວ່າກິນເຂົ້າກັບເປັນຫຍັງ. ໜຸ່ມໂອຍລືມຮອດກິນເຂົ້ານີ້ ຍອມຄືກັນນະ. ກິນແລ້ວ. ກິນແລ້ວບໍ່ນ້ອງໂອ? ເຂົ້າກັບມາມ່າເນາະ. ກັບຕຳບັກຫຸ່ງ ໄປກິນນີ້ເດ້ ກັບຂະໜົມຈີນ ເຂົ້າປຸ້ນ ນັ້ນລະ ພາສາບ້ານເຮົາ. ແກງໜໍ່ມຸງໜໍ່ໄມ້ເດ້ ຄັກໄດ້ຍາມ. ແມ່ນບໍ່ ພໍ່ຈິດ? ລາວຂູດແລ້ວເດ້ໜໍ່ໄມ້ ລາວຊິກິນຜູ້ດຽວຢູ່. ກິນອີກຂູດໜໍ່ໄມ້ບໍ່? ຊິເອາະ ເຮັດຈັ່ງໃດກິນນະ? ຊຸບກິນ. ເຮັດເປັນຢູ່ບໍ່? ໂອ້ ພີ່ນ້ອງ ເອົາ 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 ເອົາແລ້ວ ຊ່າງຊິໃສ່ຝາເລີຍເດ້ພີ່ນ້ອງເອີຍເນາະ. ທາງຊ່າງກໍໄດ້ ຄັກແລ້ວພີ່ນ້ອງເອີຍ ເຮືອນຫຼັງບັກໃຫຍ່ ງາມຫຼາຍພີ່ນ້ອງ ເຮືອນໜຸ່ມໂອຍເນາະ. ກໍດີໃຈນຳພີ່ນ້ອງເອີຍ ທາງເຮືອນໜຸ່ມໂອຍນີ້ແຫຼະ ຄັກອັນນີ້ເນາະ. ຖືວ່າຄັກກໍໄດ້ພີ່ນ້ອງ ເຮືອນໃຫຍ່ໂຕ ອໍ ຊ່ຳຊິຢູ່ພີ່ນ້ອງເອີຍ. ໂອເຄພີ່ນ້ອງ ຄລິບນີ້ກໍຊິບໍ່ມີຫຍັງຫຼາຍ ຖ້າຜິດພາດປະການໃດກໍຂໍໂທດຂໍອະໄພນຳເດີ ແມ່ FC ເນາະ. ຝາກເປັນກຳລັງໃຈໃຫ້ບ່າວຈ່ອຍແດ່ເດີ ຝາກກົດໄລກົດແຊເນາະ ພີ່ນ້ອງເອີຍ. ສະຫວັດດີ ແລະ ສະບາຍດີ ສະບາຍດີ.